ໂອ້ ເດ້ກາງ ປາດໂຕ ພີ່ນ້ອງເອີຍ ບາດສຸດທ້າຍເນາະ ໃຫຍ່ອີ່ຫຼີເນາະ ຈອດອີກມາ ລູກໄຫ້ເດ ໂອ້ໂຫ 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 ຢ່າວ່າສຽງກົບ ກົບໄຫ້ບໍ່? ກົບມັນເຈັບແຂ້ວແຮງເດ້ ແຂ້ວມັນລະໂບ ມັນຢູ່ເລິກເດ້ກຸ້ງ ເອົາ ຕອນເຊົ້າເນາະ ອາກາດເຢັນ ມັນຢູ່ເລິກ ໄດ້ບາດນີ້ ຕື່ນແລ້ວບໍ່? ເອົ້າ ຕື່ນແລ້ວພີ່ນ້ອງເອີຍເນາະ ທາງຄົນນ້ອຍເພິ່ນຕື່ນແລ້ວພີ່ນ້ອງເອີຍ ເອົາແຕ່ເຊົ້າພີ່ນ້ອງເດີ ມື້ນີ້ກໍໄດ້ມາອີກ ໂອ້ໂຕ ຫຼາຍອີ່ຫຼີນີ້. ເນາະພີ່ນ້ອງ ຫຼັງຈາກເຂົ້າໄປອັບເດດເພິ່ນເມື່ອກີ້ນີ້ເນາະ ທາງອ້າຍແກ້ວ ແລ້ວກໍນ້ອງອາເບີຍເພິ່ນ ໂອ້ ບໍ່ໄດ້ຢູ່ບໍ່ໄດ້ເຊົາພີ່ນ້ອງເນາະ ທາງອ້າຍແກ້ວກັບເອື້ອຍວັນເພິ່ນກໍໄດ້ເຮັດວຽກຢູ່ ກໍຫາຢູ່ຫາກິນຕື່ມເນາະພີ່ນ້ອງເນາະ ໂອ້ຍ ພີ່ນ້ອງເອີຍ ກໍແມ່ນວ່າດຸວ່າໝັ່ນ ເອົາ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ ແລະ ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທເດີພີ່ນ້ອງເດີ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເອີຍເນາະ ນີ້ແຫຼະພີ່ນ້ອງເນາະ ທາງເອື້ອຍວັນກັບອ້າຍແກ້ວເພິ່ນກໍລົງມາສອນຕໍ່ວ່າຊັ້ນຊະເນາະ ຫາຢູ່ຫາກິນ ເພື່ອຂຶ້ນໄປລ້ຽງລູກລ້ຽງເຕົ້າເນາະພີ່ນ້ອງ ເຮັດກັບເຂົ້າໃຫ້ທາງຊ່າງ ເຮັດເຮືອນເຮັດຊານພີ່ນ້ອງເນາະ ລາວກໍໄດ້ພີ່ນ້ອງເອີຍ ບໍ່ວ່າຊິທາງຊ້າຍທາງຂວາພີ່ນ້ອງເອີຍ ໄປທາງຊ້າຍທາງຂວາກໍຫາຢູ່ຫາກິນຄືເກົ່າຄືເດີມພີ່ນ້ອງເນາະ ໂອ້ ເອົາ ສະບາຍດີພີ່ນ້ອງກ່ອນເດີ ສະບາຍດີ ສະບາຍດີ ໂອ້ ທາງໜ້າຖອດເກາະແລ້ວ ເອົາ ໄປ ໄປ ບໍ່ເປັນຫຍັງ ຖອດເກາະກະ ໂອ້ ຕອນນີ້ເຮົາກະສອນໜ້ອຍໜຶ່ງເນາະ ໄດ້ກຸ້ງຢູ່ພີ່ນ້ອງເອີຍ ໂຕ ຕອນເຊົ້າກໍຖືກຢູ່ເດ້ ກຸ້ງກໍໄດ້ພີ່ນ້ອງເນາະ ບໍ່ວ່າແຕ່ຕອນແລງ ຫາກແຕ່ວ່າຕອນແລງນີ້ຊິຖືກຫຼາຍກວ່າ ວ່າຊັ້ນຊະ ສອນຕາມຂອກພີ່ນ້ອງເອີຍ ໂອ້ ຜັກແວ່ນໃຫຍ່ບໍ່ຫຼືຍັງ? ຜັກແວ່ນນີ້ຄືບໍ່ໃຫຍ່ເນາະ ຢຽບຫຍັງເອີຍ? ຢຽບໄມ້ ໂອ້ ຄ່ອຍເດີ ຄ່ອຍເດີ ຂຶ້ນມາແຄມບໍ່ ຫຼືວ່າຈັ່ງໃດ? ຊິຂຶ້ນມາແຄມບໍ່? ຂຶ້ນມາຢຽບນູນນີ້ບໍ່ ຫຼືວ່າແນວໃດ? ເອີ ລອງເຮັດຕອນນະ ໂອເຄ ນີ້ ໂອ້ ມັນຍັງຫຼັກຫຍັງອັນນີ້? ຫຼັກຫຍັງ? ໃຜມາປັກຫຼັກໄວ້ນີ້? ຫຼັກມອງບໍ່? ເອີ ຢູ່ໃສ່ຫຼັກມອງ ເອີ ຕົ້ນໄມ້ເດີ ໄມ້ ເຫັນບໍ່? ໄມ້ຕໍນະ ຈະລະເຄ ເອີ ຈະລະເຄ ໂອ້ ໂອ້ ເອີ ບໍ່ໄດ້ເອົາຂຶ້ນມາໄວ້ເນາະ ວ່າຍາມສອນມັນຈັ່ງຢາກສອນສະບາຍ ໂອ້ ປໍແມ່ນບໍ່? ໄຟປ່າ ໂອ້ ຮູກະປູ ອ້າຍແກ້ວ ຮູກະປູ ໂອ້ ໄປກິນບໍ່ມັນ ບໍ່ມັນບໍ່? ເອີ ຍາມຄືວ່າແຫຼະ ຍາມບໍ່ມັນ ພຸ້ນແຫຼະ ຍາມເດືອນ 11 12 ພຸ້ນແຫຼະ ຂຸດຢູ່ຮູ ຜັກປອດ ໄປນອນກິນກັບແກງໜໍ່ໄມ້ລາວວ່າ ໄປຂຶ້ນບ່ອນເກົ່າ ບ່ອນເດີມຫັ້ນແຫຼະ ໄດ້ ສູນຢູ່ບໍ່? ຕີງດຶກໆດັກໆຢູ່ບໍ່? ຢູ່ຈັ່ງໃດ? ອັນນີ້ເປັນທາງນ້ຳ ອັນນີ້ພີ່ນ້ອງເອີຍ ຖ້າເຮົາບໍ່ເຮັດທາງ ມັນກໍຈະຂາດ ຄັນທ້າຍຄັນໜອງນີ້ກໍໄດ້ ຂຶ້ນພຸ້ນບໍ່? ຂຶ້ນພຸ້ນກໍຂຶ້ນ ມາ ຂຶ້ນມາເລີຍບາດນີ້ ອຶບ ອຶບ ລຸ້ນກັນ ອຶບ ອຶບ ຂຶ້ນມາ ໂອ້ ໂອ້ ກຸ້ງບໍ່? ອໍ ປາຕອງ ມີແຕ່ປາຕອງ ໂອ້ຍ ປາຕອງ ໂພດໂພ ໂອ້ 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 ກະປູ ກະປູ ຫຸຍ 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 ບັກສິບລໍ້ພີ່ນ້ອງ ບັກສິບລໍ້ ເອົາຢູ່ບໍ່? ເອົາ ເອົາ ສິບລໍ້ກໍເອົາ ຂ້ອຍເດ້ ຂ້ອຍຊິຈີ່ກິນດອກ ຂ້ອຍເອົາໄປຈີ່ ໂອ້ ກຸ້ງກໍຫຼາຍອີ່ຫຼີ ກໍຢ້ານຖືກແຕ່ແບບນີ້ລະ ເອີ ໃສ່ ໂອ້ ຫອຍບໍ່ເອົາເດີ ບໍ່ ບໍ່ ເຮັດຫຍັງ ເອົາໂຕໜຽວ ໂຕໜຽວ ນີ້ໆ ໂຕໜຽວ ໂອ້ FC ເພິ່ນວ່າໄຂ່ປີ້ງພຸ້ນນະ ບໍ່ແມ່ນບໍ່? ບໍ່ ນີ້ໂຕໜຽວ ໂອ້ ໂຕໜຽວ ໂອ້ ກຸ້ງຖືກຫຼາຍວ່ະ ກຸ້ງຖືກຢູ່ເດ້ ຊຸດນີ້ບໍ່ມີປາໃຫຍ່ເນາະ ຊຸດນີ້ ແມ່ນ ບໍ່ເອົາເດີກຸ້ງ ໃຫ້ບໍ່ແມ່ນ ຫອຍ ດຽວຊິບໍ່ເອົາກຸ້ງໄວ້ ບໍ່ໄດ້ເດ້ອີເນາະ ເຮັດຫຍັງ? ແມ່ນໆໆ ບໍ່ ມັນບໍ່ອ້ວນກັນເນາະ ມັນບໍ່ອ້ວນເນາະ ແມ່ນ ຈ່ອຍ ໆ ເບິ່ງ ເກັບ ຂ້ອຍເລືອກໃບຕອງອອກກ່ອນ ເກັບປາຕອງອອກກ່ອນພີ່ນ້ອງເອີຍ ປາຕອງຫຼາຍໆ ບໍ່ຢາກໄດ້ດອກປາຕອງ ລາບບໍ່ແຊບ ປາແທ້ແຊບຢູ່ດອກ ປາຕອງ. ຊ້ອນກັບອາເບີຍມັນຄືບໍ່ຖືກ. ຊ້ອນກັບອາເບີຍນະບໍ່ຖືກບໍ່? ໂອ້ ເພິ່ນໄດ້ນິດດຽວ. ສົງໄສອັນຖ້າອ້າຍແກ້ວ ຖ້າອ້າຍແກ້ວ ສົງໄສຖ້າອັນ ເພິ່ນຊ້ອນກັບອາເບີຍຫັ້ນແຫຼະ ແກ້ວກັບອາເບີຍ. ໂອ້ ແນວນັ້ນບໍ່? ເປັນໄດ້ ເປັນບາງມື້ຫັ້ນແຫຼະ ສົງໄສຖ້າເອື້ອຍວັນເທື່ອ. ມື້ຫາກິນກະມື້ໄດ້ມື້ບໍ່ໄດ້ຫັ້ນແຫຼະ. ໃຫ້ມັນໄດ້ຄູ່ມື້ມັນກະເປັນໄປບໍ່ໄດ້ແຫຼະ ເນາະ. ແມ່ນ ຂອງກິນມັນອຶດເນາະ. ກິນອຶດ ເພາະວ່າຫາຫຍັງຄືກັນ. ປາຊິວຢູ່ຂ້າງບົນ ຜູ້ຢູ່ໜອງໂຕນັ້ນ. ໜອງນ້ອຍໆນະ. ໂອ້ ຕິດທາງຫັ້ນເດ້. ໜອງເທິງພຸ້ນເບາະ ໜອງໃສ? ນີ້ເດ້. ໂອ້ ມັນອັນນັ້ນນະ. ໂອ້ ປາຊິວຫຼາຍໆ. ໂອ້ ປາຊິວເຮັດສົ້ມປານ້ອຍມັກບໍ່? ແມ່ນ. ຂ້ອຍມັກໄດ໋ ສົ້ມປານ້ອຍ ເຖົ້າແມ່ເພິ່ນເຮັດ ປາດ ຂ້ອຍກິນ ແຊບເນາະ. ແຊບໆ ອີ່ແມ່ເພິ່ນກໍເຮັດເປັນຢູ່ເດ້. ໃສ່ມະເຂືອຂືນເນາະ. ໂອ້ ຄັກເລີຍມະເຂືອຂືນ ແບບມັນເຂົ້າກັນໂລດນະນ້ອຍເນາະ ແລ້ວກໍຫົວສີໄຄ ໂອ້ຍ ເອົາມາແລ້ວນ້ຳລາຍໄຫຼ. ສົ້ມປານ້ອຍ ຢາກສົ້ມປານ້ອຍພີ່ນ້ອງເອີຍ. ບໍ່ ຢາກອີ່ຫຼີເດ້. ເອົ້າ ຢາກອີ່ຫຼີເດ້ ມັນແບບມັນແຊບອີ່ຫຼີ ແຕ່ວ່າຂົ້ວສຸກນີ້ກໍບໍ່ແຊບເດ້. ບໍ່ ບໍ່ຂົ້ວເດ້ ກັນໝາກພິກດິບໜ້ອຍເນາະ. ໂດຍ. ອໍ ຄັກຫຼາຍ ຄັກຫຼາຍພີ່ນ້ອງເອີຍ. ໂອ້ ທາງບ່າວສັນຍາມາແລ້ວພີ່ນ້ອງເນາະ. ສະບາຍດີເດີບ່າວສັນຍາເດີ. ສະບາຍດີພີ່ນ້ອງ ສະບາຍດີ. ມາ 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 ມາເບິ່ງກຸ້ງ. ໂດຍ ໂດຍ. ໂອ້ ໄດ້ບໍ່? ໄດ້ຢູ່ ໄດ້ຢູ່. ໃສ? ນີ້. ໂອ້ ຄືໄດ້ຫຼາຍແທ້ນີ້. ໄດ້ຫຼາຍ ໄດ້ຫຼາຍ. ໂທ້ ເຕັ້ນດອງແດງດອງແດງເລີຍພີ່ນ້ອງເອີຍ. ແມ່ນຫຍັງ ເຕັມໜ້າຈໍເລີຍ. ເອົາ ວັນນີ້ວັນເສົາເນາະ. ໂອ້ ມື້ນີ້ວັນເສົາມັນມື້ໄດ໋ແກ້ວເອີຍ. ແມ່ນ. ໂອ້ ກຸ້ງມາໂຮມເນາະ ວັນເສົາ ວັນອາທິດນີ້ມັນໂຮມ. ແມ່ນ ກຸ້ງມາໂຮມເນາະ. ມາລວມ ມັນມາລວມຕົວເນາະ. ລວມຕົວ. ຊິສອນໃຫ້ຊ່າງກິນຕອນເຊົ້າບໍ່ນີ້ຫະ? ໂດຍ. ໂອ້ ຄິດໄປຄິດມາແລ້ວກະອຸກໃຈເນາະເອື້ອຍເນາະ. ແມ່ນ. ເອົ້າ ເພາະວ່າເວົ້າໄປແລ້ວກະບໍ່ໄດ້ເນາະ. ເຮົາເລີ່ມຕົ້ນແຕ່ທຳອິດແລ້ວເດ້. ບັດໄປເວົ້າເຂົາຕອນນີ້ເຈົ້າ ມັນກະບໍ່ໄດ້ເນາະ. ແມ່ນ. ກິນແລ້ວຫັ້ນໄດ້ໂຕໃຫຍ່ນະ ກຸ້ງ. ພີ່ໆ ອ້າຍແກ້ວ ໃຫ້ຕາແຕ່ທຳອິດ ແຕ່ຄັ້ງແລກເຂົາຊິມາເຮັດ ເຮົາເວົ້າໄດ້ ນີ້ໄປເວົ້າຕອນນີ້ ພໍດີຜິດໃຈເພິ່ນ. ສອງສາມວັນແລ້ວ ເຂົາກິນນຳເຮົາກ່ອນແລ້ວ ກໍປ່ອຍໄປເລີຍຊະເນາະ. ແມ່ນ. ແຕ່ວ່າງານນີ້ຕ້ອງຮັບໜັກເຕີບເນາະ. ໂດຍ. ແມ່ນ ພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ ບ່າວນ້ອຍເນາະ. ແມ່ນ. ເຮົາໄດ້ຍິນເຮົາກໍອຶ້ງນຳເນາະ. ເຮົາໄປເວົ້າເຂົາຕອນນີ້ມັນບໍ່ທັນແລ້ວ. ແມ່ນ ມັນເປັນນຳເຮົາປຶກສາແຕ່ແລກເນາະ ບ່າວນ້ອຍເນາະ. ແມ່ນໆ. ແຕ່ເຮົາບໍ່ຮູ້ວ່າທີມງານປຶກສາແນວໃດ ພີ່ນ້ອງເອີຍ ເພິ່ນກໍບໍ່ໄດ້ອັນຖາມເຮົາດອກ ເຮົາກໍງົງໄປເລີຍເນາະ. ງົບນີ້ ງົບທາງໃດສະ ງົບເຮັດບ້ານເຮັດຊ່ອງນີ້ຮະ? ທາງອັນບ່າວຫຼ້າ. ອໍ ບ່າວຫຼ້າເນາະ. ໂດຍ. ອໍ ໂດຍ ໂດຍ. ແຕ່ວ່າມັນໜັກເທົ່າເອື້ອຍເນາະ ເວົ້າແລ້ວກໍເນາະ. ແມ່ນແຫຼະ ຕ້ອງໄດ້ຫາຢູ່ຫາກິນ. ເຮົາກໍໜ້າສົງສານ ເຜື່ອເພິ່ນຊິ ໂອ້ຍ ບໍ່ຈັກອັນລ້ຽງລູກແດ່ ແລ່ນຊ້າຍແລ່ນຂວາ ລາວ ແລ່ນຊ້າຍແລ່ນຂວາ. ໜ້າກໍຢາກໄປ ຫຼັງກໍຢາກຢູ່ ຈັກເຮັດຈັ່ງໃດ. ແມ່ນ. ໄປ ບ່າວສັນຍາ. ອັນນີ້ໃຄແຕ່ວ່າອັນເຂົາເຈົ້າອັນໃຫ້ສອນເນາະ. ແມ່ນ ກໍບໍ່ແມ່ນນ້ອງລວມ ໃຫ້ສອນ. ໂອ້ຍ ຈັກຊິວ່າໄປໄດ້ເນາະ ບ່າວນ້ອຍເນາະ. ແລ້ວເທົ່ານັ້ນ ແລ້ວເທົ່ານັ້ນ ແລ້ວພາກັນອັນນັ້ນແຫຼະ ຕ້ອງໄດ້ກິນເຂົ້າປຽກເຂົ້າຕົ້ມ ບໍ່ມີແຕ່ຕຳແຈ່ວເທົ່ານັ້ນແຫຼະ. ແມ່ນ. ຈຳເປັນແຫຼະພີ່ນ້ອງເອີຍ ຈັ່ງໃດແຫຼະ. ເພາະວ່າເພື່ອແລ້ວເຮືອນກໍຊິໝົດຫຼາຍລ້ານເຕີບ. ໂອ້ ເບິດແທ້ແຫຼະ. ແມ່ນ ສະນັ້ນກໍຈ້າງຂາດເລີຍແຕ່ແລກໆເນາະ. ແມ່ນ. ເພິ່ນອາດຈະດີໄປແນວໜຶ່ງໄດ້ບ່າວນ້ອຍ. ແມ່ນໆໆ. ແຕ່ວ່າເພິ່ນວ່າ 15 ເຮົາວ່າ 18 ກິນ ບໍ່ເຈົ້າກິນເຂົ້າບໍ່ເຈົ້າເອງເນາະ. ແມ່ນໆ. ກໍມັນກໍມູນຄ່າພໍໆປານນັ້ນແຫຼະ ເຮົາຄິດວ່າ. ກໍມັນກໍຊິບໍ່ໄດ້ແລ່ນຫຼາຍປານນີ້. ມັນກໍຊິບໍ່ໄດ້ແລ່ນ ບັດນີ້ເຮົາກໍຊິນັ່ງຢູ່ເຊີຍເນາະ. ແມ່ນ ເຮົາກໍຊິເຮັດວຽກເຮືອນເຮົາພຸ້ນແຫຼະ. ແມ່ນ. ກໍຊິບໍ່ໄດ້ແລ່ນຫາຂອງກິນຄືຈັ່ງຊີ້ແຫຼະ. ໄດ້ຢູ່ບໍ່ເອື້ອຍ? ໂອ້ 10 ລໍ້ອີກແລ້ວ. ຫຍັງອັນນີ້ຮະ? 10 ລໍ້ 10 ລໍ້. ລົດ 10 ລໍ້. ມາ ມາ ຂ້ອຍຊິ ມັນບໍ່ຮອດ 10 ລໍ້ແລ້ວ ມັນຫຼົ່ນແລ້ວ. ໂອ້ ອອກແລ້ວ ຕີນແຕກພີ່ນ້ອງ ຜູ້ ຕີນແຕກແລ້ວ. ໂອ້ ຕີນອອກແລ້ວ ສົງໄສບັນທຸກໜັກແລ້ວແນມເບິ່ງນີ້ນະ ບັນທຸກໜັກຫຼາຍແລ້ວ ລົດຕີນອອກ. ມັນກິນກຸ້ງ. ກິນກຸ້ງບໍ່? ແມ່ນ. ຂ້າງໃນມັນເດ້ພີ່ນ້ອງເອີຍ. ຕົວໃຫຍ່ ຕົວໃຫຍ່. ປາອີ່ສັງອັນນີ້ອ້າຍ? ປາຄັບຄອງ. ໂອ້ ໝົດສ່ຳນີ້ແຫຼະ ໃຫຍ່ຄັບຄອງເລີຍເນາະ. ເອົ້າ ກິນຫຼາຍນັ້ນແຫຼະ ໃຫຍ່ກວ່າໝູ່ໃນປ່າໃນຂອບເຂດກໍວ່າ ກໍຊື່ເພິ່ນເຮັດນັ້ນເນາະ. ປາຄັບຄອງ. ແລະອີ່ສັງອັນຍືດໆ ຍືດໆ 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 ອັນປີ້ງບໍ່? ໄຂ່ກຸ້ງ. ໄຂ່ກຸ້ງບໍ່? ໄຂ່ກຸ້ງ. ແມ່ນ. ເອົາໄປອຸບກິນໄດ້ບໍ່? ບໍ່ຈັກ FC ເພິ່ນວ່າໄຂ່ປີງ. ບໍ່ ກໍເບິ່ງນັ້ນໄຂ່ກຸ້ງມັນໂຕ ເກັບແນ່ ເປັນໄຂ່ນະ. ໄຂ່ກຸ້ງເປັນອັນນີ້ບໍ່? FC ວ່າຢ່າໄປຖີບລົງໜອງ ເພາະວ່າໄຂ່ປີງ ຂ້ອຍກໍບໍ່ຮູ້ກັນເດີ ຈັກໄຂ່ຫຍັງ ມີແຕ່ລອງໄປລອງທົດລອງຫ້ອງທົດແລັບພຸ້ນແຫຼະ ຈະເປັນຫາໄຂ່ຫຍັງກໍບໍ່ຮູ້ກັນ. ຖ້າເບິ່ງມັນເບາະເນາະ. ພິສູດຄວາມຈິງເນາະ. ພິສູດຄວາມຈິງ ອອກມາເປັນໄຂ່ຄົນ ເອີຍ ບໍ່ແມ່ນ ໄຂ່ຄົນແຫ່ງດີ ໄຂ່ຄົນ. ສອນເມຍເນາະ. ສອນກັບບາດໄດ້ບາດບໍ່ໄດ້ຫັ້ນແຫຼະເນາະ ມັນກໍຖືກໄປແບບຄູ່ບາດກໍເປັນໄປບໍ່ໄດ້. ລົງໝ່ອງກາງບໍ່ໄດ້ບໍ່ອ້າຍ? ເລິກ ເລິກ ເພິ່ນວ່າ ມີປາເຊີຍໄດ້ບໍ່ນ້ອຍ ປາບອນ. ແມ່ນແຫຼະ ເພາະວ່າຕອນນີ້ນ້ຳ ຝົນຕົກລິນນ້ຳມັນໃຫຍ່ ມັນອາດຈະບືນເດ້ ມາພຸ້ນມາພີ້ ແມ່ນ ຄືເພິ່ນວ່າແຫຼະ ນ້ຳມີປາໃນນ້ຳມີເຂົ້າເນາະ ບໍ່ຍາກ. ເມຍພີ່ນ້ອງເອີຍ ຄົນຮັກເມຍ ເມຍຈະຢູ່ຕື້ ຜົວຈະຢູ່ເລິກ. ເມຍຢູ່ກາງບໍ່ໄດ້ດອກເນາະ. ໂດຍ ໄປກໍຍາກແຫຼະ. ເຂົາເຈົ້າໃສ່ນ້ຳໃນນີ້ບໍ່? ເອົາ ແມ່ນບໍ່? ເອົ້າ ໃສ່ນ້ຳໄດ້ຄືມັນນີ້ໂຍ. ໂດຍ ໄປຫົດຜັກຫົດຫຍ້າ ກົກຕົ້ນໄມ້ຕົ້ນຕອກລາວ ມັນສະບົງສະບາຍເນາະ. ແມ່ນ ປູກຜັກກະເສດທີ່ນີ້ເນາະ. ໂອ້ ຄັນພາຍບໍ່ຂາດນີ້ນະ ຈະຄັກເນາະ. ເຂົາເຮັດທາງບໍ່ ຫຼືວ່າຂາດຫັ້ນນະ? ມັນຂາດຕິເນາະ. ມັນຂາດ ຂາດກະດີໄປເລື່ອງມາເຮັດທາງເລີຍ ເພາະວ່ານ້ຳມັນຈະຫຼາຍແຮງ ມັນຈະຂາດເບິດອີກແລ້ວ ບັດຈັກໜ້ອຍນີ້. ບໍ່ມີຕົ້ນກ້ວຍວິເສດບໍ່ ໂຜຂຶ້ນມາອີກນີ້? ຫຍັງເກາະ? ຕົ້ນກ້ວຍວິເສດ ຄືໄດ້ຕົ້ນໜຶ່ງມັນຢູ່ໃນກາງນ້ຳມື້ນະ. ຕົ້ນນ້ອຍ ຄືໄປປູກແລ້ວ ບາດມັນໃຫຍ່ພັງເບິ່ງເດີ ມັນຊິເປັນຕົ້ນກ້ວຍວິເສດຫຍັງ. ໂດຍ ໝາກຮາວຄານີ້ປະ ກິນຜູ້ດຽວບໍ່ເບິດດອກ. ຈົນໄດ້ປູກຕິບໍ່ນ້ອຍ? ແມ່ນ ສອນມື້ນັ້ນໄດ້ຕົ້ນກ້ວຍວິເສດ ເອົາມາປູກແລ້ວ ຕົ້ນກ້ວຍວິເສດ ຕົ້ນນ້ອຍ. ເອົາ ຂຶ້ນມາ ຈັ່ງໃດ? ອຶບ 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 ຈວດ ຖືກຢູ່ ຖືກຢູ່ ມີແຕ່ປາຂັບຂອງ ປາຂັບຂອງ ຕົວໜຽວ. ລົງໄປຊ້ອນຕົງກາງອີກຫວາ? ທົດລອງກາງບໍ່? ທົດລອງກາງເບິ່ງເອົາ. ລອງເບິ່ງ ບາງທີປາໃຫຍ່ຢູ່ກາງກໍມີ. ກິນເຂົ້າເຊົ້າ ແຕ່ປາຫຼາຍຢູ່ ວ່າຊິລົງໄປໃສ່ໝໍ້ໄດ້ຊັ້ນນະ. ໄປໃສ່ມື້ນັ້ນໄດ້ຈັກໂຕ? ໄດ້ສີ່ຫ້າໂຕ. ໂອ້ ປາແບບໃດນະ? ປາຂາວ ປາຂາວກັບປາຫຍັງ? ປາບູ. ໂອ້ ປາບູຫຼາຍເນາະ ນ້ອງເນາະ. ຕົວນ້ອຍມັນລູກມັນກໍມີ. ໄດ້ບາດລະສີ່ຫ້າໂຕ ພີ່ນ້ອງເອີຍ. ລອງທົດລອງເບິ່ງກາງເບິ່ງ. ລອງເບິ່ງໄປ. ມາ ມາ ວ່າໃຫ້ຊ່າງເພິ່ນກິນ. ແມ່ນ. ເພິ່ນກໍມາຊ່ວຍຢູ່ ແຕ່ວ່າເພິ່ນວ່າທັນໄດ້ກິນເຂົ້າເຊົ້າ. ລອງເບິ່ງ. ລົງກາງຂຶ້ນທາງໃດ? ຂຶ້ນພຸ້ນບໍ່? ໄປຊະ ໄປທາງພີ້. ລົງກາງ ໄປລັດກັນ ໄປລັດກັນກ່ອນ. ທົດລອງເບິ່ງກາງພີ່ນ້ອງເນາະ ຈະໄດ້ຖືກຍັງບໍ່ຮູ້ເລີຍ ເທື່ອສຸດທ້າຍ. ເຂົ້າກາງເລີຍບາດນີ້ພີ່ນ້ອງ. ລູກນ້ອງໄຫ້ແລ້ວ. ລູກຕື່ນແລ້ວ ລູກຕື່ນແລ້ວ. ຕາຍບາດນີ້ພີ່ນ້ອງເອີຍ ຂອງກິນກໍຢາກຫາ ລູກຫຼານກໍຢາກໄປຫາເນາະ ລູກຫຼານກໍຢາກໄປເບິ່ງໄປແຍງ ວ່າຕື່ນແລ້ວ. ແວະຂຶ້ນນີ້ແຫຼະ. ເອົາ ແວະຂຶ້ນນີ້ແຫຼະ ເອົາ ມີສ່ຳໃດກິນສ່ຳນັ້ນນີ້ແຫຼະ ເອົາ ໄດ້ສ່ຳໃດກິນສ່ຳນັ້ນແຫຼະ ພີ່ນ້ອງ. ໄດ້ສ່ຳນີ້ເນາະ ເພາະວ່າຖືວ່າຫຼາຍເຕີບແລ້ວສ່ຳນີ້ກໍໄດ້. ປາໃຫຍ່ຫາ ເຂົາວ່າແລ້ວ ປາໃຫຍ່ມັນຢູ່ກາງ. ມັນອອກແລ້ວຫວາ? ອອກແລ້ວ ມັນບໍ່ເປັນໂຕ່ງເດ້ແຍງອັນນີ້. ຖ້າເຮົາໝານເຮົາກໍໄດ້ ຖ້າວ່າແຍງຂາວແລ້ວມັນໂຕ່ງເດ້ ມັນເປັນໂຕ່ງ. ມັນໃຫຍ່ບໍ່ ຫຼືວ່າຈັ່ງໃດກໍບໍ່ຮູ້ກັນ ມັນສັດນ້ອຍແດ່. ໃຊ່ລະ ອອກແລ້ວປາໃຫຍ່. ຮະ ປາບູບໍ່? ໂອ້ ເຫັນບໍ່? ກາງ ປາດໂຕ ພີ່ນ້ອງເອີຍ ບາດສຸດທ້າຍເນາະ ໃຫຍ່ອີ່ຫຼີເນາະ. ສອດອີກມາ ສອດອີກ. ເອົາ ລູກໄຫ້ແລ້ວຄືວ່າໃດ ຫຼືວ່າໃດ ຫຼືວ່າມັນຢາກໄຫ້ແລ້ວບໍ່? ຫຼືສຽງລູກໄຫ້? ບໍ່ ລູກໄຫ້ເດ້. ໂອ້ໂຫ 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 ແຕ່ວ່າສຽງກົບ. ກົບໄຫ້ບໍ່? ກົບມັນເຈັບແຂ້ວແຮງເດ້ ແຂ້ວມັນລະໂບນະ. ຢູ່ເລິກໄດ້ກຸ້ງ. ເອົາ ຕອນເຊົ້າເນາະ ອາກາດເຢັນ ມັນຢູ່ເລິກ. ເຈົ້າຢາກໄດ້ບໍ່ກຸ້ງໃຫຍ່ ຂ້ອຍຊິບອກວິທີ. ເຈົ້າໄປຊື້ແຍງມາ ຂ້ອຍຊິເຮັດອັນ ຕົງໆ ຫາຂະຫຍັນໝົດເລີຍ ໃນໜອງ ເຮົາດັກເອົານະ. ອັນນັ້ນບໍ່? ເຂົ້າໝົດເລີຍເດ້ບໍ່ນ້ອຍ. ບໍ່ເຫຼືອ. ເອົາ ແລ້ວ ບໍ່ກໍສອນກາງຄືນ. ສອນກາງຄືນກໍໄດ້ ໄດ້ອ້າຍ. ໄດ້. ຜູ້ລົງມານີ້ບໍ່ໄດ້ບໍ່ ຄົນນ້ອຍນະເນາະ. ໂອ້ ປາຊິວກໍມີ ຢາກເຫັນປາຊິວຕົວໜຶ່ງ. ພໍໄດ້ກິນຢູ່ຕອນເຊົ້າ. ໄດ້ຫຼາຍສ່ຳນີ້ແລ້ວ. ໂອ້ ຢູ່ກາງພຸ້ນໄດ້ປາ. ໃຫຍ່ເດ້ພີ່ນ້ອງເອີຍ. ບໍ່ ອາກາດເຢັນມັນຢູ່ກາງ ບັດຍາມມັນຮ້ອນຈັ່ງມັນ ບໍ່ໄດ້ອຸກໃຈ ສັງອຸກໃຈອັນຫາຂອງກິນໃຫ້ຊ້າງ ສອງມາລູກກໍໃຫ້. ແມ່ນ. ລູກແນວນີ້ກໍ ໄປຍາກເນາະ. ເອົາເດ້ ພໍແລ້ວ. ພໍບໍ່? ໄປ ໄປ ຂຶ້ນ ຂຶ້ນ ຂຶ້ນ. ລູກກໍໃຫ້ແລ້ວ. ພໍແລ້ວ. ໄປ ໄປ ໄປ. ອ່ະ ໄປໜ້ອຍເນາະ ກະຕອນນີ້ກະຂຶ້ນໄປກ່ອນ ລູກໄຫ້ແລ້ວພີ່ນ້ອງເອີຍ ຜູ້ຮ້ອງກະກາກຢູ່. ເອີຍ ຈັກຊິວ່າຈັ່ງໃດລະພີ່ນ້ອງເອີຍເນາະ. ກະບໍ່ເປັນຫຍັງພີ່ນ້ອງເນາະ. ໄປ ໄປພີ່ນ້ອງເອີຍ ບັດນີ້ເນາະ ຂຶ້ນເມືອ ຂຶ້ນເມືອ. ລູກໄຫ້ພີ່ນ້ອງເອີຍເນາະ ລູກກະ ລູກຄົນນ້ອຍ. ໂຫ ນ້ອງອາເບີຍເພິ່ນເອົາໃຫ້ແລ້ວພີ່ນ້ອງເອີຍ. ໂອ້ ນ້ອງອາເບີຍເພິ່ນອຸ້ມໃຫ້ແລ້ວຢູ່ເທິງພຸ້ນ ນ້ອງອາເບີຍອຸ້ມໃຫ້ແລ້ວ. ນ້ອງອາເບີຍເພິ່ນໄປເອົາແລ້ວພີ່ນ້ອງ ຜູ້ອຸ້ມເວີນຢູ່. ນ້ອງອາເບີຍເພິ່ນອຸ້ມຄົນນ້ອຍໃຫ້ແລ້ວ ຂຶ້ນໄປກ່ອນພີ່ນ້ອງເນາະ. ພໍແລ້ວ ສ່ຳນີ້ກໍໄດ້ຫຼາຍເຕີບແລ້ວແຫຼະ. ເຮັດຈະໄດ້ກິນເດ້ນີ້ເນາະ. ກ້ອຍບໍ່? ໂອເຄ ກ້ອຍ ກ້ອຍດິບ. ອ້າວ ມາຮອດບ້ານ ເປັນໃດບາດນີ້? ຕື່ນແລ້ວບໍ່? ເອົ້າ ຕື່ນແລ້ວພີ່ນ້ອງເອີຍເນາະ. ທາງຄົນນ້ອຍເພິ່ນຕື່ນແລ້ວພີ່ນ້ອງເອີຍ. ເອົາແຕ່ເຊົ້າພີ່ນ້ອງເດີ ມື້ນີ້ກໍໄດ້. ເອີຍ ນີ້ພີ່ນ້ອງເອີຍ ເຕັ້ນດອງແດງດອງແດງແລ້ວ. ເອົາ ສະຕາດເຈີເຮັດກິນເລີຍວ່າຊັ້ນຊະເນາະ. ຕອນນີ້ກຳລັງໜຶ້ງ ຍັງອຸ່ນຍັງເດ້ນະ. ໜໍ່ໄມ້. ໂອ້ ໜຶ້ງໜໍ່ໄມ້. ເບິ່ງ ເບິ່ງ ມາເບິ່ງໝອກໜໍ່ໄມ້ກ່ອນພີ່ນ້ອງເນາະ. ໜຶ້ງໜໍ່ໄມ້ ໝອກໜໍ່ໄມ້. ໂອ້ ໝອກໜໍ່ໄມ້. ໂອ້ ໂຕ ຫຼາຍອີ່ຫຼີນີ້. ເອົາລົດ 10 ລໍ້ລູກ. ອ່ະເນາະພີ່ນ້ອງ ກະຕອນນີ້ກະຂຶ້ນມາເປັນທີ່ລຽບຮ້ອຍແລ້ວ ຫຼັງຈາກສອນທຳອິດກະທາງອ້າຍແກ້ວເພິ່ນເນາະພີ່ນ້ອງ ເຂົ້າໄປຫາທາງອາເບີຍເພິ່ນ ອ້າຍແກ້ວເພິ່ນ. ແລ້ວກະບັດນີ້ທາງເອື້ອຍວັນກະຊິເຮັດຢູ່ເຮັດກິນພີ່ນ້ອງເນາະ. ບັດນີ້ກະສູ່ຊ່າງກິນວ່າຊັ້ນເນາະ ກະລະຊິໄດ້ທຳງານຕໍ່ວ່າຊັ້ນເນາະ. ເອົາ ຈັ່ງໃດກະລໍຕິດຕາມ EP ຕໍ່ໄປພີ່ນ້ອງເນາະ. ກະສຳລັບ EP ນີ້ກະຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.